າງເມືອງຄຳ ແຂວງຊຽງຂວາງ ແມ່ນໄດ້ຈັດພິທີມອບຮັບໜ້າທີ່ລະຫວ່າງຫົວໜ້າຄະນະຈັດຕັ້ງເມືອງຄຳຜູ້ເກົ່າ ແລະ ກໍຜູ້ໃໝ່. ໃນວັນທີ 5 ມິຖຸນາ 2025 ເມືອງຄຳ ແຂວງຊຽງຂວາງ ຈັດພິທີມອບຮັບໜ້າທີ່ລະຫວ່າງຫົວໜ້າຄະນະຈັດຕັ້ງເມືອງຜູ້ເກົ່າ ແລະ ຜູ້ໃໝ່ ຂຶ້ນທີ່ຫ້ອງວ່າການປົກຄອງເມືອງ ພາຍໃຕ້ການເຂົ້າຮ່ວມຂອງທ່ານ ວັນໄຊ ອິນປັນຍາ ເລຂາພັກເມືອງເມືອງຄຳ, ມີທ່ານ ຄຳສີ ວິໄລສັກ ຮອງຫົວໜ້າຄະນະຈັດຕັ້ງແຂວງ, ມີຫົວໜ້າ, ຮອງຫົວໜ້າຫ້ອງການ, ທີມງານຄະນະປັບປຸງກົງຈັກຂັ້ນເມືອງ ຕະຫຼອດຮອດພະນັກງານລັດຖະກອນສອງຫ້ອງການເຂົ້າຮ່ວມ. ທ່ານ ຄຳເພັດ ໄຊຍະພັກ ຫົວໜ້າຄະນະຈັດຕັ້ງເມືອງຄຳຜູ້ເກົ່າ ໄດ້ລາຍງານການເຄື່ອນໄຫວວຽກງານໄລຍະທີ່ຜ່ານມາ ພ້ອມທັງມອບໜ້າທີ່ໃຫ້ແກ່ຫົວໜ້າຄະນະຈັດຕັ້ງເມືອງຄຳຜູ້ໃໝ່ ໂດຍເປັນການຂຶ້ນກ່າວຮັບໂດຍທ່ານ ວັນໄຊ ມານາວົງ ຄະນະປະຈຳພັກເມືອງ. ຈາກນັ້ນກໍໄດ້ເຊັນບົດບັນທຶກມອບຮັບໜ້າທີ່ລະຫວ່າງຫົວໜ້າຄະນະຈັດຕັ້ງເມືອງຜູ້ເກົ່າ ແລະ ຜູ້ໃໝ່ ໂດຍມີຄະນະຜູ້ແທນໃນພິທີເຂົ້າຮ່ວມເປັນສັກຂີພະຍານ. ນອກນັ້ນໃນພິທີຍັງໄດ້ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະຈັດຕັ້ງເມືອງຄຳ ແລະ ຂໍ້ຕົກລົງວ່າດ້ວຍການແຕ່ງຕັ້ງຮັກສາການແທນຫົວໜ້າຫ້ອງການພາຍໃນເມືອງຄຳຕື່ມອີກ. ໃນຕອນທ້າຍ, ທ່ານ ວັນໄຊ ອິນປັນຍາ ໄດ້ໂອ້ລົມ ແລະ ທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານໄລຍະຜ່ານມາ, ພ້ອມທັງຮຽກຮ້ອງມາຍັງຜູ້ທີ່ໄດ້ຮັບໜ້າທີ່ໃໝ່ ຈົ່ງພ້ອມກັນນຳເອົາວຽກງານການເມືອງແນວຄິດ, ວຽກງານສຳຄັນ, ເພີ່ມທະວີຍົກສູງຄວາມຮັບຜິດຊອບ, ສືບຕໍ່ນຳພາຊີ້ນຳວຽກງານຂອງຕົນໃຫ້ມີຜົນສຳເລັດດີຂຶ້ນເປັນກ້າວໆ.